ມ. ສະບາຍດີອາຈານ, ນ້ອງເອງມີຊື່ວ່ານາງ ເພັດລະວອນ ລາວິນທາ. ມື້ນີ້ນ້ອງເອງຈະມາສາທິດກ່ຽວກັບວິທີການດູດຂີ້ສະເຫຼດ. ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຂອງຄົນເຈັບກ່ອນເນາະ. ຄົນເຈັບມີຊື່ວ່າ ໃຫຍ່ ອາຍຸ 30 ປີ, ບ້ານສະພານໄຊ ເມືອງປາກເຊ ແຂວງຈຳປາສັກ. ຫຼັງຈາກເຮົາສຶກສາຂໍ້ມູນຂອງຄົນເຈັບແລ້ວ ເຮົາຈະໄປທັກທາຍສະບາຍດີຄົນເຈັບເລີຍເນາະ. ສະບາຍດີອ້າຍ, ອ້າຍຊື່ຫຍັງເດ? ອາຍຸຈັກປີລະ? ອໍ ໂດຍ ຈຸດປະສົງຂອງນ້ອງໃນມື້ນີ້ ນ້ອງຈະມາກຳຈັດຂີ້ສະເຫຼດອອກຈາກທາງເດີນຫາຍໃຈ ເພື່ອເຮັດໃຫ້ອ້າຍຫາຍໃຈສະດວກເດີ. ຫຼັງຈາກເຮົາມາທັກທາຍສະບາຍດີຄົນເຈັບແລ້ວ ເຮົາຈະມາກະກຽມອຸປະກອນເລີຍເນາະ. ຫຼັງຈາກເຮົາກະກຽມອຸປະກອນແລ້ວ ເຮົາຈະມາລ້າງມືໃຫ້ຄົບຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ເຮົາຈະມາກຽມໃສ່ຖົງມືເລີຍ. ເຮົາຈະມາອະນາໄມໃນບໍລິເວນປາກຂອງຄົນເຈັບ. ເຮົາຈະມາອະນາໄມສາຍ. ຫຼັງຈາກເຮົາອະນາໄມແລ້ວ ເຮົາຈະມາທົດລອງສາຍຕໍ່ກັນເນາະ. ຫຼັງຈາກນັ້ນເຮົາຈະມາກຽມອຸປະກອນດູດຂີ້ສະເຫຼດໄປຫາຄົນເຈັບເນາະ. ຫຼັງຈາກນັ້ນເຮົາຈະມາເກັບຮຽນອຸປະກອນເນາະ. ຫຼັງຈາກນັ້ນເຮົາລ້າງມືຫ້າຂັ້ນຕອນ. ຽວແລ້ວເດີອ້າຍ ສຳລັບການກຳຈັດຂີ້ສະເດດຂອງເຮົາ. ຖ້າຫາກວ່າອ້າຍມີອາການ ຕົ້ນໂຕ ປາຍມື ກຳແດ້ ໃຫ້ພີ່ນ້ອງມາແຈ້ງຄົນເຈັບໄດ້ທັນທີເດີອ້າຍເດີ. ສຳລັບການສາທິດການດູດຂີ້ສະເດດຂອງເຮົາໄດ້ເບິດພຽງເທົ່ານີ້. ຂໍຂອບໃຈ.